ແກງໜໍ່ໄມ້ທຸກຄົນເອີຍ. ໂອ້ ໃສ່ຜັກເນົ່າພ້ອມ. ຈັກເປົາແມ່ເຖົ້າປີນີ້? ມຸ້ຍ ໄດ້ໝູ່ເປົາສັງ? ບໍ່ ແຍະຕັ້ງນີ້ເອົາເລີຍ 10 ເປົາກະໝໍ້ນະ. ສະບາຍດີທຸກຄົນ ແລ້ວກະສະບາຍດີ FC ທີ່ກຳລັງຕິດຕາມນະ. ຕອນນີ້ບ່າວທອງສີກະຢູ່ທີ່ບ້ານນາ ເມືອງເຊໂປນ ກະມາ ມື້ນີ້ກະມາອັບເດດວິຖີຊາວບ້ານຂອງພີ່ນ້ອງເຜົ່າບລູ ຢູ່ບ່ອນຊົນນະບົດ ຫຼືວ່າຢູ່ບົນດອຍນະທຸກຄົນ. ມື້ນີ້ຊິພາທຸກຄົນໄປເບິ່ງວ່າຊາວບ້ານເພິ່ນເຮັດເຜີຢູ່ນະທຸກຄົນນະ. ໄປເບິ່ງນຳກັນກັບບ່າວທອງສີເລີຍທຸກຄົນນະ. ສັ່ງໄຫ້ບໍ່? ຫຶ? ສັ່ງໄຫ້ອະ? ໂອ້ ໄປສັ່ງໄຫ້ເລີຍ. ເຮັດຂາຍບໍ່ພໍ່ເຖົ້ານີ້? ເອີ ຂາຍເອີຍ. ເຮັດຂາຍເນາະ. ໂອ້ ອັນ ສັບໜຶ່ງເທົ່າໃດນີ້? ແສນໜຶ່ງ. ໂອ້ ສັບລະແສນເນາະ. ເອີ ແສນກີບນີ້ບໍ່? ເອີ. ໂອ້ ສັບໜຶ່ງແສນກີບ. ຂາຍໃຫ້ຫວຽດບໍ່ ຫຼືຂາຍໃຫ້ລາວເຮົານີ້? ຂາຍໃຫ້ຫວຽດເອີຍ. ຂາຍຫວຽດ. ລາວບໍ່ໄດ້ປູກ. ອໍ ຂາຍໃຫ້ຫວຽດເນາະ. ເອີ ຂາຍໃຫ້ຫວຽດເອີຍ. ຂາຍນີ້ກະອີຫຍັງ ພໍໄດ້ຊື້ອັນ ເກືອແປ້ງນົວເນາະ. ເອີ ຊື້ເກືອແປ້ງນົວນະ ພໍໄດ້ແກ້ໄຂໃນຄອບຄົວນະທຸກຄົນເອີຍ. ຄອບຄົວນີ້ ອັນນີ້ໄປທາງອັນນີ້. ໄຫ້ນີ້ແລ້ວແລ້ວບໍ່ພໍ່ເຖົ້າ? ສັ່ງໄຫ້ແລ້ວລະບໍ່? ແລ້ວແລ້ວ. ແລ້ວເນາະ. ຍັງລະຄອນຍັງ. ອໍ ພໍ່ເຖົ້າບໍ່ໄດ້ນາບໍ່? ບໍ່ແລ້ວ ບໍ່ມີ. ບໍ່ມີນາເນາະ. ໂອ້ ເຮັດໄຮ່ນະທຸກຄົນ. ເອີ ສ່ວນຫຼາຍກະພີ່ນ້ອງຊາວເຜົ່າບລູຢູ່ໃນເຂດນີ້ກະສ່ວນຫຼາຍມັນກະເຮັດໄຮ່ທຸກຄົນເອີຍ. ທຸກເດ້ເຫັນ. ນ້ອຍນັກໜ້າຈະໄດ້ນາທຸກຄົນເອີຍ. ໂອ້ ເວົ້າແລ້ວ ເຮັດນາຊິໄຄເອີຍ ເຮັດນາ. ເດ້ທຸກຄົນເອີຍ ໂອ້ ຫຼາຍຂະໜາດນີ້. ຫຼັງຈາກທີ່ມັນແຫ້ງແບບນີ້ ເພິ່ນກໍຈະມາມັດເຮັດເປັນສັບ. ບາດນີ້ມັດເຂົ້າກັນນະທຸກຄົນ ມັດໂຮມເຂົ້າກັນເປັນສັບເດ້. ຫຼັງຈາກທີ່ເຮົາມາມັດເປັນສັບ ມັນຈະເປັນແບບນີ້ທຸກຄົນເດ້. ເດ້ ມັດເປັນສັບແບບນີ້ເລີຍບາດນີ້ນະ. ນີ້ ມີແຕ່ຢາສູບທຸກຄົນເອີຍນະ. ບໍ່ວ່າຈະເປັນເຮືອນຫຼັງເດີ ທຸກໆຄອບຄົວນະ ປູທຸກຄົນເອີຍ. ບາງຄອບຄົວກະຍັງບໍ່ທັນໄດ້ເກັບກ່ຽວ ເນື່ອງຈາກວ່າຄາສັກໄຮ່ນະ. ບາງຄອບຄົວບໍ່ໄດ້ສັກໄຮ່ ເຂົາກະເກັບກ່ຽວກ່ອນ ແຕ່ວ່າຍັງບໍ່ໝົດທຸກຄົນເອີຍ. ບອກເລີຍວ່າເຂດພີ່ນ້ອງເຜົ່າບລູນີ້ຫຼາຍ ຢາສູບອັນນີ້. ຕັກໄປເຮັດເພື່ອນ້ຳນີ້ຄືຫຼາຍກະດອກ. ສີດຢາບໍ່? ອໍ ນີ້ ຊາວບ້ານເພິ່ນຫຼັງຈາກທີ່ສັກໄຮ່ແລ້ວແລ້ວ ເພິ່ນຈະຕັກນ້ຳໄປສີດຢາຂ້າຫຍ້າ. ຖ້າວ່າເຮົາບໍ່ສີດນີ້ ເຮົາຈະບໍ່ໄຫວ ເນື່ອງຈາກວ່າຫຍ້າມັນຫຼາຍທຸກຄົນເອີຍນະ. ເຮົາຕ້ອງໄດ້ສີດຢານຳ ນ້ຳລິນເລີຍ ເອົາແບບນີ້ສະບາຍເລີຍນະທຸກຄົນ. ເດ້ທຸກຄົນ ວ່າແຕ່ເຮືອນຫຼັງໃດຫຼາຍ ມີແຕ່ຢາສູບເຕັມຢູ່ທຸກຄົນເອີຍນະ. ອໍ ໂອ້ຍ ນະ ນີ້ ມີແຕ່ຢາສູບທັງນັ້ນແຫຼະທຸກຄົນເອີຍ. ນີ້ນະ ນີ້ ຄັນໄລ່ເປັນເງິນກໍໄດ້ຫຼາຍແສນເຕີບເລີຍທຸກຄົນເອີຍ. ນີ້ ນີ້ ໂອ້ ບາງຄອບຄົວກໍແລ້ວ ສັກໄຮ່ແລ້ວ ເຂົາເຈົ້າກໍພາກັນໄປປູກມັນຕົ້ນນະທຸກຄົນນະ ປູກມັນຕົ້ນ. ມັນຕົ້ນກໍລາຄາໜຶ່ງປະມານຢູ່ 700 ຢູ່ເຂດນີ້ທຸກຄົນນະ 700 ນະ ປີກາຍນີ້. ແຕ່ວ່າປີນີ້ກໍໂລ 700 ຄືກັນນະ. ມີແຕ່ຢາສູບທຸກຄົນນະ ເຕັມຢູ່ເພິ່ນຫ້ອຍປະເບິ່ງນະທຸກຄົນນະ. ໂອ້ ເຕັມຕາລາງເລີຍທຸກຄົນນະ. ປໍໂທ້ນະ ໂອ້ ເດ້ ໂຕນີ້ຄືໃນຢາສູບໂຕນີ້ນະ. ພາສາພີ່ນ້ອງເຜົ່າບລູເອີ້ນວ່າ ປາຍຫືດນະ ປາຍຫືດ ຫຼືວ່າໃນຫືດນີ້ແຫຼະທຸກຄົນນະ. ເພິ່ນຈະຫວ່ານຢູ່ດິນຊາຍຄືເກົ່າທຸກຄົນນະ. ປີໜ້ານີ້ເພິ່ນຈະຫວ່ານຄືເກົ່າ ປະມານ ເດືອນ 7 ເດືອນ 8 ເພິ່ນຈະຫວ່ານນະ ຫວ່ານແລ້ວກໍຄ້າຍໆກັບເຮົາກ້າເບ້ໝາກເຜັດທຸກຄົນ ວ່າໃຈໆໆ ແລ້ວກໍຫວ່ານ ແລ້ວກໍມັນອອກເປັນເບ້ອອກມາ. ຊາວບ້ານເພິ່ນກະໄປໄຮ່ໄປສວນທຸກຄົນເອີຍ ເຂົາເຈົ້າກໍບໍ່ໄດ້ຢູ່ເຮືອນທຸກຄົນ ສ່ວນຫຼາຍນະ ໄປເສຍໄຮ່ ໄປເກັບຢາສູບ ບາງຄົນກໍໄປສົ່ງແຫ້ງເຂົານະ. ບ່າວທົງສີຊິພາທຸກຄົນຍ່າງເລາະບ້ານມືດໆນະ ມື້ນີ້ນະທຸກຄົນນະ. ບອກເລີຍວ່າໄປເບິ່ງວິຖີຊາວບ້ານຂອງພີ່ນ້ອງເຜົ່າບລູຄືເກົ່າແຫຼະທຸກຄົນນະ. ກະສ່ວນຫຼາຍກະເຫັນຊາວບ້ານເພິ່ນໄປເສຍໄຮ່ນະ ແລ້ວກະໄປສົ່ງແຫ້ງເຂົາເຈົ້າທຸກຄົນເອີຍ. ໄປເລາະເບິ່ງນຳກັນທຸກຄົນນະ ວ່າມີຊາວບ້ານເພິ່ນຢູ່ເຮືອນຢູ່ ບາງຄອບຄົວກະມີແຕ່ຢາສູບທຸກຄົນເອີຍ. ໂອ້ ເຕັມຢູ່ ຊາວບ້ານເພິ່ນຫ້ອຍປະໄວ້ເຕັມ. ເບິ່ງແນວໜຶ່ງຄ້າຍໆຄືເພິ່ນຕະພາຍທຸກຄົນເອີຍ ຕະພາຍເຮົາຕຳຫູນະ. ອັນນີ້ບໍ່ແມ່ນພາຍເດ້ທຸກຄົນເອີຍ ອັນນີ້ຄືຢາສູບ. ເລີນີ້ ໂອ້ ນະທຸກຄົນ ລູກນົກທຸກຄົນ. ນົກເລີຍນະ ຈອມຈາບບໍ່? ແມ່ນຈາບນະ. ໂອ້ ລູກນົກປິວທຸກຄົນເອີຍ. ໂອ້ ເພິ່ນເອົາຈີລໍນະທຸກຄົນເອີຍ ເອົາຈີລໍປ້ອນ. ສ່ວນຫຼາຍຊາວບ້ານເຂົາເຈົ້າໄປໄຮ່ທຸກຄົນນະ ຍັງແຕ່ນ້ອງໆເພິ່ນຢູ່ເຮືອນທຸກຄົນເອີຍ. ສະບາຍດີແມ່ເຖົ້າ. ເຮັດກິນພຸ້ນເລີ? ອໍ ແລ້ວບໍ່ ສັ່ງໄຮ່ອະ? ອໍ ໝ່ອມນຳເນາະ. ເລີນີ້ ເດີແຈບໍ່ນີ້? ອໍ ແມ່ເຖົ້າເພິ່ນຕົ້ມນ້ຳຊາທຸກຄົນເອີຍ ເດີແຈ ແປວ່ານ້ຳຊານະ. ພາສາພີ່ນ້ອງບ້ານບລູເຮົາເອີ້ນວ່າເດີແຈ ແປວ່າເຮົາເອີ້ນວ່ານ້ຳຊາທຸກຄົນເອີຍ. ນອນຜູ້ດຽວເນາະແມ່ເຖົ້າເນາະ? ເອີ ຢູ່ຜູ້ດຽວ. ອໍ ພໍ່ແມ່ຕາຍປະມາແລ້ວ? ເອີ ພໍ່ແມ່ຕາຍປະມາແລ້ວ. ອໍ ອ້າຍນ້ອງຖິ້ມບໍ່ໄດ້ ຍັງຜູ້ດຽວເຈົ້າເນາະ? ເອີ. ອໍ ໄປເທີເອີຍນ້ອງ ແຊມອາຍກະນາ ເບິ່ງເດີ ແຊມອາຍລືເບິ່ງ ທຸກຍາກໄປໝົດ. ເຮັດໄຮ່ແຕ່ລະປີກຸ້ມຢູ່ບໍ່ແມ່ເຖົ້າ? ໂອ້ຍ ບັງກົມໂດຍໄປໝົດເວີຍ. ອໍ ເຮົານີ້ບັງກົມໂດຍເຈົ້າ ຍັງສາມເປົາເນາະ. ແມ່ເຖົ້າເພິ່ນເວົ້າວ່າ ບໍ່ມີເວລາຢູ່ເຮືອນພຸ້ນເລີຍ ຫຼັງຈາກທີ່ໜຶ້ງເຂົ້າ ກິນເຂົ້າແລ້ວກະອອກໄປເສຍໄຮ່ນະ ກະບາງມື້ ຫຼືວ່າສີ່ຫ້າມື້ ມີໂອກາດຢູ່ເຮືອນເທື່ອໜຶ່ງນະ. ຢູ່ຫຍັງ? ຢູ່ເພື່ອຕາກເຂົ້ານະ. ຊ່ວງເວລາແດດໆນີ້ ຊາວບ້ານເພິ່ນຈະຕາກເຂົ້າແດ່ນະ ຕາກເຂົ້າແລ້ວ ເພື່ອຫຍັງ? ເພື່ອເຮົາມາຕຳນະ. ກ່ອນເຮົາຊິຕຳເຂົ້າໄດ້ນີ້ກະ ເຮົາຕ້ອງໄດ້ຕາກກ່ອນ ຕາກໃຫ້ມັນແດດ ໃຫ້ມັນແຫ້ງວ່າຊັ້ນນະທຸກຄົນ. ຖ້າວ່າມີແຫ້ງນີ້ ເຮົາຕຳນີ້ມັນກໍຈະຍາກ ເພາະວ່າມັນນານແຫຼະນະທຸກຄົນນະ. ເອົາ ບ່າວທົງສີກໍຊິພາທຸກຄົນເລາະເບິ່ງອີກທຸກຄົນເອີຍ ເລາະເບິ່ງວິຖີຊາວບ້ານຄືເກົ່ານະທຸກຄົນ ເລາະຕາມບ້ານນະ. ມື້ນີ້ບ່າວທົງສີອັບເດດໃຫ້ທຸກຄົນເບິ່ງນຳກັນນະທຸກຄົນ. ຢາສູບ ຢາສູບເພິ່ນເກັບມາໃໝ່ໂຕນີ້ທຸກຄົນເອີຍ. ຫຼັງຈາກທີ່ເພິ່ນມາແຕ່ສັກໄຮ່ ຫຼືມາແຕ່ເສຍຫຍ້າໄຮ່ແລ້ວກະ ເກັບຢາສູບມາຕາກນະ ມີເວລາແລ້ວກໍເກັບມາທຸກຄົນເອີຍ. ບໍ່ໄດ້ໄປໃສບໍ່ມື້ນີ້? ໄປໃສມື້ນີ້? ຢູ່ເຮືອນ ຢູ່ເຮືອນເນາະ. ໂອ້ ເພິ່ນເປັນຜູ້ບ່າວທຸກຄົນເອີຍ ຫຼັງຈາກທີ່ປະກັບເມແລ້ວ ມາແລ້ວກໍເປັນຜູ້ບ່າວແລ້ວ ເປັນຜູ້ບ່າວຕອນເຖົ້ານະທຸກຄົນນະ ອາຍຸປະມານ 30 ປາຍປີ ຫຼື 40 ປີທຸກຄົນເອີຍ. ກ່ອນຍັງຄຶດມັກຢູ່ເມນະ ຍັງມີຄຶດມັກເລີຍບໍ່? ດຽວນີ້ເນາະ ເອີ ດຽວນີ້ນະ ຈັກແລ້ວ ຕອນນີ້ຍັງມີຄຶດຕອນນີ້ເນາະ ມີຄຶດເລີຍ ມີຄຶດເລີຍເນາະ. ໂອ້ ກະມີຄຶດວ່າອັນ ລະ 5 ປີ ຍັງ 5 ປີຍັງເອົານີ້ເນາະ. ອໍ ຄັນເອົານີ້ກະຄຶດວ່າປະຜູ້ເກົ່ານີ້ເນາະ ຈັກແລ້ວ ຍັງວ່າມີໄດ້ເນາະ. ໂອ້ ເພິ່ນວ່າຍັງ ມີເງິນ ເອີ ນະ ຖ້າມີເງິນນີ້ເພິ່ນວ່າ ນັ້ນເດ້ ຢາກໄປປູກມັນ ແກງໜໍ່ໄມ້ບໍ່ພໍ່ເຖົ້າ? ອໍ ຕົ້ມໜໍ່ໄມ້ທຸກຄົນເອີຍ ຕົ້ມໜໍ່ໄມ້. ພີ່ນ້ອງເບິ່ງເດີ ນີ້ ຢາສູບ ຢາສູບ ທຸກຄົນເອີຍ ນີ້ນະ ນີ້ ໝູ່ບ້ານພີ່ນ້ອງເຜົ່າບະລູນີ້ ບອກເລີຍວ່າ ໂອ້ ທຸກຄົນເອີຍ ຫຼາຍອີ່ຫຼີຢາສູບນີ້. ພີ່ນ້ອງເພິ່ນເຮັດເປັນສັບເປັນສັບໄວ້ ທຸກຄົນເອີຍນະ. ຫຼັງຈາກເຮັດເປັນສັບແລ້ວກະ ເພິ່ນກະເອົາຂຶ້ນໄວ້ຢູ່ເຮືອນນະ ເອົາໃສ່ກະເປົາໄວ້ ແລ້ວກະປົກໄວ້ ບໍ່ໃຫ້ມັນຖືກນ້ຳຝົນ ທຸກຄົນເອີຍ. ຖ້າມັນຖືກນ້ຳນີ້ ມັນຈະຕຶກເນົ່າ. ໂຕດິບກະມີນີ້ ເພິ່ນກຳລັງເອົາມາໃໝ່ນີ້ ທຸກຄົນເອີຍ. ນີ້ເພິ່ນເຮັດຫ້ອຍໆໆ ເສື້ອໄມ້ໄວ້. ປ້າ ນີ້ໂຕນີ້ຄັກເລີຍທຸກຄົນນີ້ ເໝາະກັບການມຸງເຮືອນນີ້ ນອນເຢັນທຸກຄົນເອີຍ. ນີ້ ອັນນີ້ຄືໃບຄໍ ໃບຄໍທີ່ເຮົາກິນໝາກມັນທຸກຄົນນີ້. ບອກເລີຍທຸກຄົນເອີຍ ຄັກ ຢູ່ເຂດນີ້ນີ້ຫຼາຍ ເຂົາເອົາຕາມພູທຸກຄົນນະ. ກ່ອນຊິໄດ້ໂຕນີ້ກໍ ໂອ້ ຂຶ້ນເອົາຢູ່ພູທຸກຄົນເອີຍ ຢູ່ພູ ຫຼືວ່າລົງພູ ຫຼາຍຢູ່ເຂດນີ້. ອັນນີ້ເຮົາເອີ້ນວ່າໃບຄໍ. ເຂົ້າໃໝ່ບໍ່ແມ່ເຖົ້ານີ້? ເຂົ້ານາບໍ່? ເອີ ໂອ້ ເອົານີ້ ເຂົ້ານາປີນີ້ ເຂົ້ານາແຊງນີ້ເນາະ. ເອີ ອໍ ເຂົ້ານາແຊງ ແມ່ນາເພິ່ນ ແມ່ເພິ່ນພັດອອກເຂົ້າລີບນະ. ນີ້ ໂອ້ ເຂົ້ານາທຸກຄົນເອີຍ ເຂົ້ານາແຊງຂອງພີ່ນ້ອງເພິ່ນທຸກຄົນ. ເພິ່ນຕາກແດດໄວ້ນະ ເນື່ອງຈາກວ່າເພິ່ນເຮັດນາແຊງນີ້ ເພິ່ນປັ້ນເລີຍໄດ໋ທຸກຄົນເອີຍ ເພິ່ນບໍ່ໄດ້ຕາກແດດ ແລ້ວເພິ່ນປັ້ນແບບປັ້ນດິບເລີຍນະ. ເວລາມັນສຸກແລ້ວກ່ຽວແລ້ວ ເພິ່ນປັ້ນເລີຍ ກ່ຽວແລ້ວປັ້ນເລີຍທຸກຄົນນະ ແລ້ວເອົາມາຕາກຕາມຫຼັງນະ. ເຂົາຈະບໍ່ໄດ້ກ່ຽວແລ້ວປະໄວ້ເປັນທິດໜຶ່ງສອງທິດ ແລ້ວຕາກແດດແລ້ວຍັງຄ່ອຍມາປັ້ນເອົາໄວ້ຕ່າງຫາກ. ອັນນີ້ເຂົາເຈົ້າຈະກ່ຽວແລ້ວປັ້ນເລີຍທຸກຄົນເອີຍ ປັ້ນເອົາໝາກມັນມາຕາກເອົາຕາມຫຼັງນະ. ຈັກເປົາແມ່ເຖົ້າປີນີ້? ມຸ້ຍ ໄດ້ໝູ່ເປົາສັງ? ເອີ ບໍ່ ແຍະຕັງນີ້ເລີຍ 10 ເປົາກະໝໍ້ນະ. ບຶນ ໝູ່ຈິດເປົາ ຕະເຕີເນາະ. ເອີ ໂອ້ ໂຄດເປົາ. ແມ່ເຖົ້າເພິ່ນວ່າໄດ້ແຕ່ສີ່ເປົານະ ສີ່ເປົາຫ້າເປົາທຸກຄົນເອີຍ. ນີ້ ລໍ້ອັນນີ້ອະ ພໍ່ເຖົ້າແມ່ເຖົ້າເພິ່ນເຮັດເອົາໄວ້ຍູ້ເຂົ້າໂທນະ ຍູ້ເຂົ້າໄຮ່ ຫຼືວ່າຍູ້ເຂົ້ານາ ເນື່ອງຈາກວ່າເພິ່ນວ່າບໍ່ມີລົດໄຖໂທນະ ນະ ແມ່ນໄດ້ລົດໄຖ ແລ້ວກໍເຮັດລໍ້ເອົາເດ້ ຍູ້ໄດ້ເທື່ອໜຶ່ງປະມານຢູ່ສອງເປົາໂທນເດ້ນະ ຍູ້ໄດ້ສອງເປົາ ກະໄຄໆກວ່າເຮົາແບະໜ້ອຍໜຶ່ງນະໂທນເດ້ ອັນນີ້ເຮົາຍູ້ເອົາເດ້ນະ ເຮົາກໍມີເມື່ອຍໄປເລີຍ ອັນນີ້ຍູ້ເອົາໂທນເດ້. ຫຶ? ແພ້ວ. ໂອ້ ແກງໜໍ່ໄມ້ເນາະ ນະທຸກຄົນ ເອີ ນະ ນ້ອງໆເພິ່ນຫາໜໍ່ໄມ້ມາເດີທຸກຄົນເດ້ ຫາໜໍ່ໄມ້ລະແກງນະ ເອີ ຫັ້ນ ອໍ ເຊີເກີ ເອົາເດ້ ເພິ່ນກໍດັງໄຟຫັ້ນແຫຼະທຸກຄົນເດ້ ນະ ດັງໄຟຫັ້ນແຫຼະ ເຫັນ ເອີ ນະ ນີ້ດັງໄຟ ເຫັນ ແລ້ວກະອັນນີ້ບ່ອນເພິ່ນນັ່ງດິນເດ້ ນັ່ງກິນເຂົ້າກິນນ້ຳນະ ແລ້ວກະເອົານ້ອງ ຫຼືເອົາຫຼານຢູ່ເຮືອນທຸກຄົນເດ້. ມີແຕ່ຢາສູບໝົດແຫຼະທຸກຄົນນີ້ ນີ້ ຊາວບ້ານເພິ່ນກຳລັງເອົາມາໃໝ່ອັນນີ້ທຸກຄົນນະ ເອົາມາຢູ່ປະມານວານນີ້ທຸກຄົນ ອັນນີ້ເພິ່ນເອົາມາວານນີ້ ຕາກແດດໄວ້ນະທຸກຄົນ. ມີແຕ່ຢາສູບທັງນັ້ນນະ ເຍອະແຍະທຸກຄົນເອີຍ ບອກເລີຍວ່າເຍອະແຍະນະ. ອໍ ແກງໜໍ່ໄມ້ທຸກຄົນເອີຍ ອໍ ໃສ່ຜັກເນົ່າພ້ອມ ນ້ອງໆເພິ່ນຢູ່ເຮືອນເພິ່ນກະເຮັດກິນນະທຸກຄົນ. ອໍ ຕິບເຂົ້າພ້ອມທຸກຄົນນະ ໂອ້ໂຫ ຕິບບັກໃຫຍ່ເລີຍນີ້ ເດ້ນະ ເພາະວ່າຖ້າວ່າແກງໜໍ່ໄມ້ສຸກນີ້ ນ້ອງໆເພິ່ນຈະກິນເຂົ້າທຸກຄົນເດ້. ຫຶ ເລີຍນະ ໜໍ່ໄມ້ໄຜ່ບໍ່? ອໍ ນະ ດົງບັກໃຫຍ່ທຸກຄົນເອີຍ ເພິ່ນໄປຫານະ ແມ່ໂຕ? ເອີ. ອໍ ວ້າ ຢາສູບແມ່ເຖົ້າຫຼາຍເລີຍເນາະ. ອໍ ທຸກຄົນເອີຍນະ ຫຼາຍ ຫຼາຍ ຢາມີງາມລູກເອີຍ. ຢາມັງດຸກມັງດຳ ມີແຕ່ຂີ້ຝຸ່ນ ມີໄດ້ລ້າງບໍ່ແມ່ນາ? ຮະ? ຕະບຶນລຽວເດີບໍ່? ລຽວອະ ໄດ້ອະ ລຽວອະ. ອໍ ຈີບໆກໍລ້າງຕ່າງຫາກເນາະ. ເອີ. ເລືອໄວ້ ເດ້ ທຸກຄົນ ເຕັມຊ່າງແລ້ວເພິ່ນນະ ເຕັມ ຖືວ່າເຕັມກະຍັງ ອັນນີ້ກໍແມ່ນທຸກຄົນນະ ກະພ້າ. ເອີຍ. ອໍ. ເອົາເລື່ອງເມຍຫັ້ນລະລູກ. ປູຢູ່ນ້ຳເຊບໍ່ແມ່ເຖົ້າ? ນ້ຳເຊເອີຍ. ອໍ ປູແຖວເດີກະໂລງເນາະ. ເອີ ແຖວເດີກະໂລງພີ້. ປູປະນີ້ໃຫ້ຕະບຶນ ຫົດເດີເດ້ເນາະ ປູຕາມທຳມະຊາດເດ້ເນາະແມ່ເຖົ້າ. ເອີ. ອໍ ທຳມະຊາດ ເພາະວ່າ ໂອ້ຍ ເອົາບຸນນຳຊົ່ວດາວແມ່ນ. ປູນະ ເຮົາບໍ່ໄດ້ຫົດນ້ຳ ທຸກຄົນເອີຍ ປູປະຕາມທຳມະຊາດ ຫຼືວ່າປູຕາມຈົວນະ ຫຼືວ່າຕາມດິນຊາຍ ຕາມດິນຊາຍ ຊາຍເຊບັງເຮງນະທຸກຄົນ. ແລ້ວກໍຮອດຍາມປີໜ້າເຮົາກໍໄປເກັບເອົານະ ມີແຕ່ເບິ່ງບັດເນາະ ເບິ່ງຫຍ້າ ຢ້ານຫຍ້າຂຶ້ນເນາະ ຄືກັບ ອັນແກ່ຈະໄປຂຸດເອົາ. ອໍ ປູນີ້ບືນບໍ່ເຮັກຕາ ມີແຕ່ເຕີເອົາເນາະ. ມີຮອດດອກ ມີຮອດເນາະ. ອໍ ເພິ່ນປູນີ້ແຕ່ລະເທື່ອມີຮອດເຮັກຕາ ເນື່ອງຈາກວ່າຢູ່ເຂດນີ້ນີ້ ມັນບໍ່ມີໂຮງຈັກໂຮງງານ ແບບວ່າໂຮງງານຢາສູບນະທຸກຄົນ. ອັນນີ້ປູກພໍພຽງແຕ່ວ່າຂາຍເອົາມາຊື້ໝາກເຜັດ ຫຼືວ່າຊື້ເກືອແປ້ງນົວ ຊື້ຊີ້ນ ຫຼືວ່າປ່ຽນຊີ້ນປ່ຽນເຊີເນາະແມ່ເຖົ້າເນາະ. ຫົດນ້ຳຫົດແນມດອກ ໂອຕາມັນນະ. ໂອ້ ໂອ້ ຊ່ຳຊາແຕ່ງ. ງາມກໍແລ້ວ ບໍ່ງາມກໍແລ້ວ. ໂອ້ ໂອ້ ຫຼັງຈາກມັນແຫ້ງມານີ້ ເຮົາກໍປ່ຽນຊີ້ນປ່ຽນເຊີເນາະ. ປ່ຽນຊີ້ນປ່ຽນເຊີ ເອົາເງິນ ຫຼືວ່າປ່ຽນກະເພາະກາເຟ ປ່ຽນນ້ຳມັນພືດນະທຸກຄົນນະ. ຫຼືວ່າປ່ຽນນ້ຳສະອິ້ວກໍມີ ແລ້ວແຕ່ເຮົາຢາກໄດ້ນະ ເພິ່ນກໍຕອບສະໜອງ ຫຼືວ່າໄດ້ຫຼາຍໆກໍປ່ຽນ ນັບແຕ່ປ່ຽນໝ້ອງປ່ຽນລິເນາະ. ໝ້ອງກໍເອົາ. ເດ້ ແມ່ນໝົດລະ ມີແຕ່ຂອງແມ່ເຖົ້າເພິ່ນລະທຸກຄົນ ນີ້ເດ້ ເພິ່ນປະໄວ້ຢູ່ນີ້ ໂຕນີ້ ນີ້ເຕັມເລີຍ ນີ້ ໂຕນີ້ເຄີຍແລ້ວແຫຼະ ໂຕນີ້ທຸກຄົນ ນີ້ ນີ້ແຫ້ງມາແລ້ວນີ້ ນີ້ ຫຼາຍນະທຸກຄົນເອີຍ ບອກເລີຍວ່າເຂດນີ້ນີ້ຫຼາຍອີ່ຫຼີທຸກຄົນເອີຍ. ອໍ ນີ້ ອັນນີ້ກ້ວຍມະລະ ພາສາບຣູເອີ້ນກ້ວຍມະລະທຸກຄົນເອີຍ. ອັນນີ້ກະຍອດຜັກມະລະຄືກັນລະນີ້ ນີ້ ອັນນີ້ເພິ່ນເກັບເອົາຕາມຊາຍເຊມັງເຫງ ຫຼືວ່າມັນເກີດຕາມທຳມະຊາດເດ້ທຸກຄົນເອີຍ. ໂຕນີ້ເຮົາບໍ່ໄດ້ປູກນະ ນີ້ ມີແຕ່ໝາກໂບບນີ້ຫາເພິ່ນປູກໄວ້ ເພິ່ນປູກຕາມແຄມໂຮ ຕາມແຄມໂຮຢາສູບນີ້ທຸກຄົນ. ອັນນີ້ຄືໝາກໂບບນະ ພາສາລາວເອີ້ນໝາກໂບບ ພາສາພີ່ນ້ອງເຜົ່າບຣູເອີ້ນວ່າໜອງ ນີ້ ໜອງນີ້ແປວ່າໝາກໂບບທຸກຄົນເອີຍນະ. ພາສາເຜົ່າບຣູກະອີງຕາມແຕ່ລະທ້ອງຖິ່ນ ຫຼືວ່າອີງຕາມແຕ່ລະຊົນເຜົ່າ ຊົນເຜົ່າຕາໂອ້ຍ ຫຼືວ່າຊົນເຜົ່າມັງກອງ ຫຼືວ່າຊົນເຜົ່າມົ້ງ ຊົນເຜົ່າກະມຸນີ້ຈະຮ້ອງແຕກຕ່າງກັນທຸກຄົນເອີຍນະ. ອັນນີ້ຄືໂດຍສະເພາະແມ່ນຊົນເຜົ່າຕີ ເອີ້ນວ່າໜອງ. ນີ້ ນ້ຳເຕົ້ານີ້ ແມ່ເຖົ້າເພິ່ນເສີນ້ຳທຸກຄົນເອີຍ ນຶກວ່າມັນເຢັນເດ້ທຸກຄົນ. ເວລາເຮົາເຈາະເດີນີ້ມັນເຢັນນະ ໃສ່ນ້ຳເຢັນທຸກຄົນ ຄ້າຍໆຄືເຮົາກິນນ້ຳເຢັນ ເຢັນ ເຢັນເລີຍ. ໂອ້ ແຊບເລີຍ. ຈອກເພິ່ນນີ້ເບິ່ງແມ່ທຸກຄົນ ຈອກນີ້ ແມ່ເຖົ້າຊື້ເອົາບໍ່ ຫຼືວ່າເຮັດເອົາເອງນີ້ນະ? ເຈີງບໍ່ນີ້ ເຈີງນະ? ເອົາຊື້ໄວ້. ໂອ້ໂຕ ລຸ້ນນີ້ຊິທົນໄດ້ເນາະ ເຫຼັກແນະ ໂຍມໂທນີ້ ໂຍມ ໂຕ ອັນນີ້ຄືເພິ່ນຊື້ນຳເວດໂທນີ້ ບ່າວທອງສີ ຖ້າບ່າວທອງສີເດົາບໍ່ຜິດນີ້ ຄືຊິແມ່ນທໍ່ນ້ຳມັນອາຊັງແຕ່ຄາວສົງຄາມ ແຕ່ຄາວນັ້ນໂທນີ້ນະ ແລ້ວເພິ່ນມາຕີເຮັດຈອກ ເຮັດຈອກ ເຮັດຈອກກິນນ້ຳ ເຮັດເອງລະ. ໂອ້ໂຫ ໂອ້ຍ ເຮັດເອງກໍໄດ້ເນາະ. ເດ້ ອັນນີ້ຄືທໍ່ນ້ຳມັນອາຊັງແຕ່ຄາວສົງຄາມ ຊາວບ້ານເພິ່ນເກັບມາແຕ່ພູນະ ແຕ່ພູແຕ່ຄາວສົງຄາມນີ້ ນີ້ ອັນນີ້ຄືກະປາງບົມບີນະ ບົມບີ ນີ້ ແຕ່ຄາວສົງຄາມ ຊາວບ້ານເພິ່ນກໍເກັບມາ ເກັບມາເອົາມາເຮັດເສົາເຮືອນນະທຸກຄົນນະ. ເຕັມນີ້ນີ້ປະມານຢູ່ ຖ້າເດົາບໍ່ຜິດນີ້ ນັບ 100-200 ໜ່ວຍແລ້ວ ບົມບີຢູ່ໃນນີ້ທຸກຄົນນະ.